ອ້າວ ທຸກຄົນ ນີ້ຊິມາເວົ້າກ່ຽວກັບເລື່ອງທີ່ນ້ອງເນາະ ຕ້ອງການຄວາມຊ່ວຍເຫຼືອເນາະ ນ້ອງຫາກຮຽນຈົບ ແຕ່ວ່າບໍ່ມີທຶນເນາະ ບໍ່ມີທຶນທີ່ໄປຮຽນຕໍ່. ຄົນທີ່ຢາກຮຽນຢາກອັນນັ້ນພັດບໍ່ມີເງິນ ພີ່ນ້ອງເອີຍ. ຄົນທີ່ນັ່ງນອນຢູ່ລ້າໆ ພັດມີຄົນເອົາເງິນໄປໃຫ້ເນາະ. ມັນໜ້າແປກໃນສັງຄົມເຮົາຄຸມື້ນີ້ເນາະ ໄປສະໜັບສະໜູນຄົນຂີ້ຄ້ານບໍ່ເຮັດຫຍັງ. ຄົນທີ່ເຂົາຢາກຮຽນເນາະ ກໍຄືນ້ອງນີ້ຄົນພິການເນາະ ນ້ອງກໍຂໍຄວາມຊ່ວຍເຫຼືອຢູ່ ແຕ່ວ່າຄືບໍ່ເຫັນມີໃຜມາຫາ ນອກຈາກບ່າວຕຽງທອງລົງໄປນີ້ເນາະ. ນີ້ ດຽວເຮົາໄປເບິ່ງຄລິບນຳກັນກ່ອນ. ຍ່າງ ຍ່າງໄປ. ໂອ້ ບັດເຄື່ອງນີ້ເປື້ອນເລີຍເນາະ. ທີ່ເພິ່ນເປື້ອນນັ້ນແຫຼະ ຫຼີກລ່ຽງບໍ່ໄດ້ແຮງໃຈ ເປື້ອນ. ເຮັດຈັ່ງໃດແທ້. ຮູ້ສຶກວ່າກໍຢູ່ໄດ້ ເຫັນນ້ອງເປັນແນວນີ້ກໍທຳບໍ່ໄດ້ຄືກັນ. ເຮັດລູກ ມີຄົນເຂົາເອົາຄຳເວົ້າເລີຍໃຫ້ນ້ອງເຕືອນນ້ອງແບບບໍ່ຄິດ ນ້ອງບໍ່ຖືສາ ບໍ່ເວົ້າ ກໍດີແລ້ວ. ນ້ອງກໍຮູ້ວ່ານ້ອງເປັນແບບນີ້ ຊິວ່າຈັ່ງໃດເນາະ. ໃຜຈະເລືອກເກີດແນວດີໆມາໃສ່ເນາະ. ໂດຍ ເລືອກເກີດບໍ່ໄດ້ເນາະ. ເຈື່ອຢູ່ເນາະ ໜ້າຕາເນາະ ແຕ່ວ່າ ນີ້ໝົດເລີຍດຽວເນາະ. ໂດຍ ແຂ້ງຂາກັບແຂນ ແລ້ວກໍໝົດເລີຍ ແລ້ວກໍ ອັນນີ້ກໍຕິດ ຕິດເລີຍ ຈາກຫ້ານິ້ວເນາະ ຍັງເຫຼືອຢູ່ສອງນິ້ວນີ້. ເປັນຫຍັງ ມີຄວາມຝັນວ່າຢາກໄປຮຽນໄອທີ. ໄອທີ ໂດຍ ທີ່ເກີດເປັນເນາະ. ຢາກໄປຮຽນໄອທີ ສາຍສ້ອມແປງໂທລະສັບ ໂທລະສັບ. ໂອ້ ມັກແບບສ້ອມແປງໂທລະສັບ. ໂດຍ ໄປກໍເຂົ້າມາເທື່ອແລກເນາະ. ອັນນີ້ກໍໃຫ້ນ້ອງເກັບໄວ້ເນາະ ຊື້ແນວຈຳເປັນເດີນ້ອງເດີ 200,000 ພີ່ນ້ອງເນາະ. ເອົາໃຫ້ນ້ອງເພິ່ນຊື້ແນວຈຳເປັນເນາະ. ເນາະ ສິ່ງທີ່ຂ້ອຍ ກ່ອນອື່ນກໍຕ້ອງຂໍອະນຸຍາດທາງບ່າວຕຽງທອງເນາະ ທີ່ເອົາຄລິບນີ້ມາລົງ. ຄືສິ່ງທີ່ຂ້ອຍເອົາມາລົງກໍຄືຢາກໃຫ້ສັງຄົມເຮົາຮັບຮູ້ເນາະ ຄວາມແຕກຕ່າງລະຫວ່າງອ້າຍຂີ້ຄ້ານກັບນ້ອງຄົນນີ້ເນາະ ທີ່ພິການນີ້ນະ ໃຫ້ຜູ້ຄົນຄິດເອົາເນາະວ່າ ຄວນສະໜັບສະໜູນຄົນແບບໃດຈະດີກວ່າເນາະ ມັນຈະສົງສານກວ່ານະ. ຫຼືວ່າຄົນຫຼາຍໆຄົນຢາກສະໜັບສະໜູນທາງດ້ານຂີ້ຄ້ານບໍ່ ນັ່ງຢູ່ນອນກິນຫັ້ນບໍ່ ຫຼືວ່າຢາກສະໜັບສະໜູນຄົນແບບນີ້? ການທີ່ທຸກຄົນເຫັນພາບແນວນີ້ນະ ການທີ່ທຸກຄົນເຫັນພາບແບບນີ້ນະ ທຸກຄົນຄິດວ່າສົງສານໃຜຫຼາຍກວ່າເນາະ? ຄືສິ່ງທີ່ຂ້ອຍນີ້ ໂອ້ ສົງສານນ້ອງຜູ້ພິການນີ້ແຫຼະ ເພາະວ່ານ້ອງນັ້ນພິການທາງດ້ານຮ່າງກາຍນະ ບໍ່ສາມາດໄປເຮັດວຽກເຮັດງານໄດ້ເນາະ ແຕ່ໃຈນ້ອງຢາກສູ້ ຢາກໄປຮຽນຕໍ່ ແຕ່ບໍ່ມີເງິນເນາະ. ກໍຄືຄົນພິການນະ ມັນບໍ່ສາມາດໄປເຮັດວຽກເສີມໄດ້ເນາະ ຫາລາຍໄດ້ຈາກການເຮັດວຽກແບບຮັບຈ້າງອີ່ຫຍັງກະເນາະ ເຂົາຈະບໍ່ຮັບເຮົາ ເພາະວ່າເຂົາຢ້ານເຮົາເຮັດບໍ່ໄດ້ແມ່ນບໍ່? ສະນັ້ນລະ ນ້ອງຈຶ່ງຢາກຮຽນຕໍ່ ແຕ່ບໍ່ມີທຶນ ບໍ່ມີທຶນຮອນເນາະ ກໍເລີຍຂໍຄວາມຊ່ວຍເຫຼືອເນາະ ຈາກພີ່ນ້ອງປະຊາຊົນເຮົານີ້ລະ ຜູ້ທີ່ໃຈບຸນເນາະ ກໍຄືຖ້າຢາກສະໜັບສະໜູນຄົນແນວນີ້ ກະຊ່ວຍບໍລິຈາກໄປເນາະ. ຖ້າວ່າຢາກສະໜັບສະໜູນຄົນຂີ້ຄ້ານ ກະໄປຫາຄົນຂີ້ຄ້ານຫັ້ນເນາະ ແລ້ວແຕ່ມຸມມອງຂອງຄົນເຮົາເນາະ ມັນບໍ່ຄືກັນ ບໍ່ຕິໃຜດອກເລື່ອງນີ້ເນາະ. ແຕ່ຂ້ອຍນີ້ ຂ້ອຍບອກໂລດ ພວກທີ່ຂີ້ຄ້ານນີ້ ຕີນມືມີມືຄົບຊຸດ ສົມບູນແບບທຸກຢ່າງ ແຕ່ບໍ່ເຮັດຫຍັງ ນັ່ງຢູ່ນອນກິນ ພັດຢູ່ໆພັດມີຄົນເອົາເງິນມາໃຫ້ເນາະ ມີຄົນສະໜັບສະໜູນ ນີ້ເນາະ. ຂ້ອຍກໍງຶດຄືກັນອັນນີ້ເນາະ ຂ້ອຍເຮັດມັນບໍ່ໄດ້ເລື່ອງນີ້ເນາະ. ກໍແມ່ນຢູ່ດອກ ຫາລາຍໄດ້ແບບນີ້ເນາະ ກະເບິ່ງໄດ້ເນາະ ການເຮັດວຽກເຮັດງານກໍເຮັດຊ່ວຍກັນແດ່ແມ່ນບໍ່? ບໍ່ແມ່ນຊິປະໃຫ້ແຕ່ເມຍເຮັດເນາະ ອັນນີ້ເນາະ. ກໍຄືມາທຽບໃສ່ນ້ອງຄົນນີ້ເນາະ ນ້ອງຄົນນີ້ນະ ລາວບໍ່ມີຕີນມື ລາວກໍບໍ່ໄດ້ ໄປບໍ່ໄດ້ເນາະ ເພາະວ່າມືຂ້າງດຽວ ລາວຕີນອີ່ຫຍັງລາວກໍກຸດໝົດເນາະ. ສະນັ້ນລະ ກໍຄືໃຈນ້ອງຢາກສູ້ ຢາກໄປຮຽນຕໍ່ວ່າຊັ້ນຊະເນາະ ແຕ່ວ່າການສະໜັບສະໜູນຍັງບໍ່ທັນມີຕອນນີ້ນະເນາະ ກໍຄືມີແຕ່ທາງບ່າວຕຽງທອງນີ້ລົງມາເນາະ ກະເຜີຍແຜ່ໃຫ້ທຸກຄົນໄດ້ຮູ້ວ່າ ຄົນພິການໃຈສູ້ຢູ່ເນາະ ແຕ່ກະຂາດໂອກາດກໍຄືເງິນນັ້ນແຫຼະ ຢາກໄປຮຽນຕໍ່ວ່າຊັ້ນຊະເນາະ ຢາກມີວິຊາຊີບເປັນຂອງຕົວເອງວ່າຊັ້ນຊະເນາະ. ຫຼັງຈາກຈົບອອກມາແລ້ວ ມັນກໍຫາກຊິມີລາຍໄດ້ເນາະເປັນຂອງຕົວເອງ ກະແບ່ງເບົາພາລະຄອບຄົວໄປອີກຢ່າງເນາະ ຖ້າມັນມີລາຍໄດ້ເຂົ້າມາແມ່ນບໍ່? ສະນັ້ນລະຢາກໃຫ້ສະໜັບສະໜູນຄົນແນວນີ້ຫຼາຍກວ່ານະ ເພື່ອຈະໃຫ້ເຂົາຫັ້ນນະ ມີຊີວິດຊີວາທີ່ດີຂຶ້ນຈັກໜ້ອຍເນາະ. ໃນເມື່ອຢ້ານພໍ່ແມ່ເຖົ້າມາແລ້ວ ມີແຕ່ນ້ອງ ແຕ່ນ້ອງເນາະ ບາງທີອ້າຍນ້ອງກໍມີລູກມີຜົວໄປ ຖ້ານ້ອງບໍ່ມີວິຊາຕິດໂຕເດ້ ຫາເງິນຫາຄຳບໍ່ໄດ້ເດ້ ກໍບັດເຖົ້າມາໃຜຊິເບິ່ງແມ່ນບໍ່? ສະນັ້ນລະ ຕອນທີ່ນ້ອງຍັງນ້ອຍນີ້ເນາະ ຢາກໃຫ້ນ້ອງຫັ້ນໄດ້ໄປຮຽນ ຮຽນມີວິຊາຊີບເປັນຂອງຕົວເອງ ຈົບມາແລ້ວຫາເງິນຫາຄຳເນາະ ໄດ້ເງິນຫຼາຍກໍເກັບໄວ້ຫັ້ນນະ. ບາດເຖົ້າມາແລ້ວບໍ່ມີໃຜເບິ່ງເດ້ ເຮັດແນວໃດຊະ ກໍຊິໄດ້ຈ່າຍເງິນຫ້ອງນັ້ນເນາະ ເງິນທີ່ຫາໄດ້ຫັ້ນນະ. ເພາະວ່າຖ້ານ້ອງຮຽນຈົບມາ ນ້ອງກໍຊິມີວິຊາຂອງຕົວເອງເດ້ ແມ່ນບໍ່? ຫາເງິນຫາຄຳມັນກໍຄ່ອນຂ້າງຈະພໍໄດ້ຢູ່ດອກ. ຄືສາຍນ້ອງຮຽນກໍຄືສາຍໄອທີເດ້ເນາະ ແລ້ວກໍສ້ອມແປງໂທລະສັບ ໂທລະສັບມີຢູ່ທຸກບ້ານທຸກເມືອງເນາະ ທຸກຄົນຕ້ອງໃຊ້ໂທລະສັບແມ່ນບໍ່? ຖ້າໂທລະສັບເປ່ເພມາກໍພໍໄດ້ສ້ອມແປງຢູ່ ກໍພໍໄດ້ເງິນເລັກນ້ອຍເນາະ. ອັນນີ້ກໍເປັນການດີໄດ໋ ທີ່ນ້ອງຄິດຢາກເຮັດແນວນີ້ເນາະ. ກະໃຫ້ທຸກຄົນຄິດເອົາເນາະ ອັນນີ້ເນາະ ຢາກສະໜັບສະໜູນຄົນແບບໃດກະໃຫ້ຄິດເອົາເນາະ. ແຕ່ຂ້ອຍຊິບອກຕົງໆໂລດ ຄົນຂີ້ຄ້ານນີ້ຂ້ອຍບໍ່ສະໜັບສະໜູນນະ ຂ້ອຍຍອມ ເຮັດບໍ່ໄດ້ເນາະ. ກະລໍຕິດຕາມຕໍ່ໄປພີ່ນ້ອງເອີຍ ເຂົາຊິມີຄົນເຂົ້າມາຊ່ວຍເຫຼືອອີກບໍ່ ຫຼືວ່າແນວໃດເນາະ ລໍຕິດຕາມໄວ້ນຳກັນເນາະ.